ຖ້າວ່າແມ່ເຈົ້າເອົາ 50 ລ້ານ ບັດຜູ້ບ່າວເຈົ້າທີ່ມັກເຈົ້າ ເຂົາເງິນເຂົາບໍ່ມີ ເຈົ້າຊິເຮັດແນວໃດບາດນີ້? ເອົາ ເອົາ ແມ່ເຈົ້າບໍ່ໃຫ້ໄດ໋ ໃຫ້ບໍ່ແມ່? ລູກມັກນີ້ບໍ່ມີເງິນນີ້ ຊິໃຫ້ບໍ່ ຫຼືບໍ່ໃຫ້? ບໍ່ມີເງິນລະເອົາ. ກິນເຂົ້າກິນນ້ຳແລ້ວບໍ່ ສາວແລດ ສາວກົກ ອ້າຍມາມື້ນີ້? ກິນແລ້ວ. ອາຫານຫຍັງ? ຈາບັງ ຈາບັງແປວ່າຈັ່ງໃດ? ໜໍ່ ໜໍ່ໄມ້. ໄດ້ເສື້ອທີ່ບ່າວອຸດອນໃຫ້ມື້ນັ້ນ ເສື້ອຄູ່ນ້ອງ ນ້ອງບໍ່ໄດ້ນຸ່ງເລີຍບໍ່? ນຸ່ງ. ນຸ່ງແລ້ວ. ອໍ ຄິດຮອດບ່າວອຸດອນກໍຄືນຸ່ງເສື້ອເລີຍ. ສາວກົກຄົນງາມ ໝູ່ບ້ານພູນມັ່ງມີເດີພີ່ນ້ອງ. ຖ້າຜູ້ໃດມາຢ້ຽມມາຢາມນ້ອງ ກໍຄືແບບນີ້ເດີທຸກຄົນ. ມາບໍ່ຜິດຫວັງ ເຮືອນຊານບ້ານຊ່ອງນ້ອງກໍປະມານສ່ຳນີ້ແຫຼະ. ນ້ອງກໍເປັນລູກກຳພ້າພີ່ນ້ອງເອີຍ ບໍ່ມີພໍ່. ຂ້ອຍມາມື້ນີ້ເຈົ້າກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວເດ້ສາວກົກ. ນີ້ບ່າວອຸດອນຊິພານ້ອງໄປ ນ້ອງໄປບໍ່? ໄປຫຼິ້ນບໍ່? ໄປ. ໄປຫຼິ້ນເນາະ. ບໍ່ມີເງິນກໍຢ່າ ແຄ່ມີໃຈ. ເປັນຈັ່ງໃດຮູ້ສຶກທີ່ບ່າວອຸດອນໃຫ້ນ້ອງເສື້ອມື້ນັ້ນ ເປັນຈັ່ງໃດ ດີໃຈບໍ່ນ້ອງ? ແມ່ນ. ດີໃຈຫຼາຍເນາະ. ອີກບໍ່ດົນອ້າຍເພິ່ນກໍຊິມາຢ້ຽມມາຢາມໄດ້ເຈົ້າໄດ໋. ອ້າຍເພິ່ນເວົ້າວ່າຄິດຮອດເຈົ້າຫຼາຍເລີຍ ເພາະວ່າເຈົ້າກໍບໍ່ມີຫຍັງ. ຖ້າຜູ້ໃດສົນໃຈສາວກົກ ຄ່າດອງເທົ່າໃດເນາະສາວກົກ? 15. 15. ປູນມະໄນ. ປູນມະໄນ ປູນມະໄນກໍຄືບ້ານພູນມັ່ງມີ ມະໄນກໍຄືມັ່ງມີບໍ່? ເອົາ ກັບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນບ່າຍໆທຸກຄົນເອີຍ. ມື້ນີ້ບອມຕາກະຊິໄປຢ້ຽມໄປຢາມສາວນຸພີ່ນ້ອງ ເພາະວ່າມີອ້າຍໃຫຍ່ເພິ່ນຈາກຝັ່ງໄທ ຝາກເງິນນະບອມຕາ ໃຫ້ບອມຕາຊື້ຂະໜົມມາຝາກໃຫ້ນ້ອງປະມານ 200 ບາດທຸກຄົນເອີຍ. ມື້ນີ້ບອມຕາກະໄປຫານ້ອງ ກະບໍ່ໄດ້ພໍ້ນ້ອງທຸກຄົນ. ອັນນີ້ຈະເປັນບ້ານອີ່ແມ່ຂອງນ້ອງ ຢູ່ພຸ້ນກໍຄືບ້ານສາວນຸທຸກຄົນ. ເປັນສາວແມ່ຮ້າງລູກໜຶ່ງໃນໝູ່ບ້ານນີ້ທຸກຄົນເອີຍ. ເພາະວ່າມື້ນັ້ນບອມຕາກໍໄປຢ້ຽມໄປຢາມກັບພີ່ມັນຄົນເດີນທາງ ເພາະວ່າສາວນຸກໍຈະເປັນນາງເອກພີ່ມັນທຸກຄົນ. ມື້ນີ້ບອມຕາກໍມາກັບທີມງານເຮົາສອງຄົນ ບ່າວແກ້ວວິໄລເຄີຍໂຕເອພີ່ນ້ອງ ກໍບໍ່ໄດ້ພໍ້ນ້ອງທຸກຄົນເອີຍ. ມື້ນີ້ກໍບໍ່ເປັນຫຍັງພີ່ນ້ອງ ກໍເສຍໃຈຫຼາຍພີ່ນ້ອງເອີຍ. ເດີນທາງກໍມາຫຼາຍກິໂລພີ່ນ້ອງ ເສຍນ້ຳມັນລົດກໍຫຼາຍເຕີບທຸກຄົນ. ຈັ່ງໃດບອມຕາກໍສູ້ໆ ເພື່ອ FC ໄດ້ຮັບຊົມນຳກັນພີ່ນ້ອງ. ອັນນີ້ທຸກຄົນ ອັນນີ້ຈະເປັນບ້ານອີ່ແມ່ຂອງສາວນຸພີ່ນ້ອງ. ມີ FC ຄົນໜຶ່ງໃຫ້ບອມຕາໄປຢ້ຽມໄປຢາມ ໄປເຊີໄພໃຫ້ນ້ອງ ຊື້ຂະໜົມໃຫ້ນ້ອງ ແຕ່ບອມຕາກະມາຫານ້ອງກະງຽບເລີຍພີ່ນ້ອງ ຢູ່ເຮືອນຊານບ້ານຊ່ອງເຂົາເຈົ້າທຸກຄົນ. ສ່ວນຫຼາຍຊາວລາວຊ່ວງນີ້ເຂົາເຈົ້າກະອອກໄຮ່ອອກສວນເດ້ທຸກຄົນ ເຫັນບໍ່? ອັນນີ້ຈະເປັນບ້ານອີ່ແມ່ເພິ່ນ ອັນນີ້ຈະເປັນບ້ານຂອງສາວນຸ ສາວນຸກັບສາວນານ ກໍຄືນອນນຳກັນສອງຄົນຢູ່ທີ່ນີ້ເດ້ທຸກຄົນເດ້. ມາມື້ນີ້ກໍບໍ່ໄດ້ພໍ້ນ້ອງທຸກຄົນເດ້ ນ້ອງກໍອອກໄຮ່ອອກສວນຫຼາຍພີ່ນ້ອງ. ຊ່ວງນີ້ກໍເຮັດວຽກຫຼາຍ ກໍເລີຍບໍ່ໄດ້ພໍ້ນ້ອງ ເພາະວ່າມີຜູ້ໃຫຍ່ໃຈດີຈາກຝັ່ງໄທມາຝາກເງິນໃຫ້ບອມຕາ 200 ບາດ ຢາກຊື້ໃຫ້ນ້ອງຂະໜົມ. ມື້ນີ້ບອມຕາກໍຊິເດີນທາງຕໍ່ພຸ້ນລະທຸກຄົນ ເດີນທາງເຂົ້າມຸ່ງໜ້າໝູ່ບ້ານພູນມັ່ງມີ ໄປຫານາງເອກຫຼາຍໆແຖວນັ້ນພີ່ນ້ອງ ໄປຫາສາວເສີດ ສາວແຊັກ ສາວແລດ ສາວກົກ ມີສາວໄປ ສາວຊິວ ສາວສາວ ພີ່ນ້ອງ ໃນໝູ່ບ້ານພູນມັ່ງມີ ນາງເອກບອມຕາຫຼາຍຄົນທຸກຄົນ. ມື້ນີ້ກະບອມຕາກະ ຈັ່ງໃດກະສູ້ໆຄັບ ສູ້ໆເພື່ອ FC ສູ້ໆທຸກໆກຳລັງໃຈທີ່ຮັບຊົມ ໃຫ້ບອມຕາເຮັດຄລິບຕອນຕໍ່ໄປ. ບອມຕາກະຊິເດີນທາງຕໍ່ພຸ້ນລະພີ່ນ້ອງ. ມື້ນີ້ກະບໍ່ມີຫຍັງເລີຍພີ່ນ້ອງ ໃນເຮືອນສາວນຸພີ່ນ້ອງເອີຍ ບໍ່ມີໃຜເລີຍຢູ່ເຮືອນຢູ່ຊານທຸກຄົນ. ໄປຮັບຊົມນຳກັນພີ່ນ້ອງ. ນີ້ທຸກຄົນ ກ່ອນຊິເຂົ້າໝູ່ບ້ານພູນມັ່ງມີ ໝູ່ບ້ານນີ້ໂຄດຫຼາຍເລີຍ ເຂົາເຈົ້າມາລ້ຽງສັດບ້ານທຸກຄົນ. ໂອ້ ກິກໆ ຫຼີກທາງນີ້ເດີ. ໂອ້ ກິກໆ ກິກໆ. ເອົາ ທຸກຄົນ ເດີນທາງຕໍ່ພີ່ນ້ອງ ໄປຢ້ຽມໄປຢາມສາວນຸກ ບໍ່ໄດ້ພໍ້ສາວນຸກ ໂອກາດໜ້າໄປຢ້ຽມໄປຢາມກັນໃໝ່. ມື້ນີ້ກໍຊິເດີນທາງອອກໝູ່ບ້ານພູນມັ່ງມີ ໝູ່ບ້ານປ່າໄຕ້ ໝູ່ບ້ານລາເປດ ມີຫຼາຍໆໝູ່ບ້ານທຸກຄົນເອີຍ. ເດີນທາງມື້ນີ້ພີ່ນ້ອງ ຈັດໃຫ້ເຕັມທີ່ເພື່ອ FC ທີ່ຮັບຊົມຄລິບແຕ່ລະຄລິບກໍເປັນງ່າຍໆເດີພີ່ນ້ອງ. ຊ່ວງນີ້ກໍໃກ້ຊິຮອດໜ້າໜາວ ເຂົ້າໝູ່ບ້ານນີ້ກໍຈະເປັນດິນແດງໄດ໋. ຄັນເຮົາໄດ້ພໍ້ລົດໃຫຍ່ແລ້ວເລີຍພີ່ນ້ອງ ມີແຕ່ຂີ້ຝຸ່ນເຂົ້າໜ້າເຂົ້າຕາຢ່າງດຽວ. ເຮໂລ ເຮໂລ ປົບຊ້ຳ ປົບຊ້ຳ ປົບແລ້ວ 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 ປົບແລ້ວ. ເຮໂລ ມາຈັບເດັກນ້ອຍເດີນີ້ນະ ໂກບກູເອີຍນີ້. ໂອ້ຍ ພີ່ນ້ອງເອີຍ ວ່າຊິຖາມນ້ອງໆ ນ້ອງໆກໍຫາກັນມາແຕ່ສອນປາ ນ້ອງໆກໍແລ່ນປົບເຂົ້າປ່າທຸກຄົນເລີຍ ຄິດວ່າເປັນໂຈນ ໂຈນຈັບເດັກນ້ອຍ ບໍ່ແມ່ນເດີທຸກຄົນເດີ. ເຮົາກໍເຫັນໄປທາງໃດ ເຫັນເຂົາເຈົ້າຍ່າງຕາມທາງກໍທັກທາຍກັນ. ນີ້ ເຂົາເຈົ້າກະ ໂອ້ ປູກມັນສຳປະຫຼັງເນາະ. ໂອ້ ຜູ້ສາວປູກມັນ ມີແຕ່ສາວລາວເຂດຊົນນະບົດແບບນີ້ແຫຼະທຸກຄົນ. ບັນສວນ ເຈົ້າປົງບໍ່? ໂອ້ ເພິ່ນວ່າປູກມັນເດີທຸກຄົນ. ໂອ້ ເອົາ ເອົາ ຍັງຕັດລຳມັນພຸ້ນນະ. ພຸ້ນນະ ແອດໆຢູ່ພຸ້ນ. ໂອ້ ມີແຕ່ສາວສວຍເນາະ. ພຸ້ນລະຕັດລຳມັນ ລາວເອົາຫຍັງຕັດນະ? ເອົາຈັກ ຕັດຫຍ້າ ແຕ່ເບິ່ງນີ້. ກ່ອນຊິຮອດໝູ່ບ້ານພູບັງເມທຸກຄົນ ອັນນີ້ເຂົາເຈົ້າກໍເອົານ້ຳໃຫ້ພີ່ນ້ອງມາຕັກນ້ຳກິນ ເຫັນບໍ່? ເຫັນເດີບໍ່? ເພິ່ນວ່າເອົານ້ຳ. ນີ້ຮອດໝູ່ບ້ານແລ້ວ ບ້ານຄູນບັກມີ. ມື້ນີ້ຊິໄດ້ພໍຫຼືບໍ່ສາວລາວເດີທຸກຄົນ ລຸຍເຕັມທີ່ຄັບ. ເຂົ້າໝູ່ບ້ານພູບັກມີແລ້ວເດີທຸກຄົນ. ໂອ້ ໝູ່ບ້ານນີ້ມີແຕ່ຈຸດໝູ່ບ້ານເຂົາເຈົ້າກໍມາປູຢາງ ຫຼືວ່າເຂົາເຈົ້າກໍຊິມາກໍ່ທຸກຄົນ. ໄປຫາສາວເລດສາວກົກກ່ອນ ຊິໄດ້ພໍຫຼືບໍ່ນ້ອງ? ຊ່ຳໄດ້ເລີຍ ຮອດຝັ່ງກ່ອນ. ສະບາຍດີສາວເລດ. ສະບາຍດີ. ໃສ່ວ່າຊິໄປລ້ຽງແບ້ມື້ນີ້ ບໍ່ໄດ້ໄປລ້ຽງບໍ່? ອີ່ພໍ່ລ້ຽງ. ອີ່ພໍ່ລ້ຽງ. ປີນັງນ້ອງຄືບໍ່ໄດ້ໄປມື້ນີ້? ຮະ? ຢູ່ເຮືອນ. ຢູ່ເຮືອນ. ບໍ່ສະບາຍບໍ່? ອໍ ປາເບິ່ງພີ່ນ້ອງ ສົບນ້ອງນີ້ງາມເລີຍເດ້ ງາມແບບທຳມະຊາດເລີຍ. ບັນຊວນສາວແລດ ບັນຊວນເພິ່ນວ່າຈັ່ງໃດ? ສະບາຍດີ. ບໍ່ ບັນຊວນເພິ່ນວ່າຈັ່ງໃດບໍ່ຈັກ ຄົນເຮົາກໍດັງລາວເຮົາ. ສະບາຍດີຕົວະລະ. ຢູ່ເຮືອນມື້ນີ້ ບໍ່ໄດ້ໄປລ້ຽງແບ້ບໍ່? ບໍ່ໄດ້ໄປລ້ຽງ. ຄົນງາມ. ສະບາຍດີຜູ້ສາວ. ຄົນງາມ. ກໍຄືສາວກົກສາວແລດນີ້ນອນນຳກັນບໍ່? ບໍ່. ອໍ ແຕ່ກີ້ນອນນຳກັນບໍ່? ເປັນຫຍັງມື້ນີ້ ຫຼືວ່າຊ່ວງນີ້ຄືບໍ່ໄດ້ນອນນຳກັນ? ຜິດກັນ? ບໍ່. ຢ້ານຜູ້ບ່າວບໍ່? ບໍ່. ສາວກົກຈັກປີແລ້ວສາວກົກ? 16. ສາວແລດເດ້? 15 ແຕ່ໃຫຍ່ກວ່າ 15 15 ໃຫຍ່ກວ່າເດີທຸກຄົນ. ອັນນີ້ສາວ 16 15 ປີ ສາວກົກ ສາວແລດ ສາວເຊັກ. ສາວເຊິໄປໃສມື້ນີ້? ສາວເຊັກ ສາວເຊິ. ໂອ້ຍ ຖາມຊື່ກັນຫຼົງໆລືມໆ ທຸກຄົນ. ສາວເຊັກກໍຢູ່ເຮືອນ ສາວເຊິບໍ່ເຫັນທຸກຄົນເດ້. ສາມບັກນັດໃຫຍ່ເນາະ. ໝູ່ບ້ານນ້ອງມີບັກນັດໃຫຍ່ເດີທຸກຄົນ. ຜູ້ສາວມີແຕ່ຄົນຈົບໆງາມໆ ພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່ ສາວແລດ ສາວກົກ? ອ້າຍມາມື້ນີ້. ກິນແລ້ວ. ອາຫານຫຍັງ? ອາບັງ ຈາບັງ ຈາບັງ ເພິ່ນວ່າຈັ່ງໃດ? ໜໍ່ ໜໍ່ໄມ້. ກິນໜໍ່ໄມ້. ອໍ ກິນໜໍ່ໄມ້ທຸກຄົນເອີຍ. ມື້ນີ້ມາຢ້ຽມມາຢາມນ້ອງ ກະມີ FC ຫຼາຍໆຄົນໃຫ້ບອມຕາໄປຢ້ຽມໄປຢາມສາວໝູ່ບ້ານພູນໝາກມີ ມີສາວເຊັກ ມີແຕ່ສາວກົກ ສາວແລດ ສາວເຊິ ສາວ ໂອ້ຍ ມີຫຼາຍໆຜູ້ສາວເລີຍທຸກຄົນ. ມີແຕ່ສາວສວຍໆຈົບງາມໃນໝູ່ບ້ານນີ້ເດ້ ງາມແບບທຳມະຊາດ. ຂະໜາດບໍ່ໄດ້ທາກະແປ້ງ ທາແຕ່ສະຕິກຢ່າງດຽວກໍງາມໆ. ຖ້າວ່າໄດ້ເປັນແຟນແລ້ວກໍຄືເລີກບໍ່ໄດ້ເດີພີ່ນ້ອງ ເລີກຍາກ. ມີແຕ່ສາວສວຍໝູ່ບ້ານນີ້ ເບິ່ງທຸກຄົນ ສາວ 15 ປີ 16 ປີ ມີແຕ່ຄົນງາມໆເດີ. ສະບາຍດີສາວເຊັກ. ສະບາຍດີ. ປາ ຕຳຊີ້ນເນາະ ຂະຫຍັນເນາະເຈົ້າເນາະ. ໂອ້ຍ ຫາກະງ່າຍໃນເລີຍ ຫາກະງ່າຍໃນ ຫາກະງ່າຍໃນ ແປວ່າ ຄືໄອ້ເບີນເມີຍ. ອັນນີ້ຄືນ້ອງວ່າຫາກະມື້ນີ້ທຸກຄົນ ແລ້ວວຽກແລ້ວງານ ແລ້ວກ່ຽວເຂົ້າແລ້ວບໍ່ນ້ອງ? ໄດ້ເຂົ້າຈັກສອບ? ເຫັນເຈົ້າຈັບໂທລະສັບບໍ່ວ່າງເລີຍນະ. ໄດ້ 20 20. ໂອ້ ອັນນີ້ຄືຊີ້ນຫຍັງນີ້ນະ? ຊີ້ນຕຳປ້ອຍ ບາງຂ້ອຍເອີ້ນຊີ້ນຈົກເດ້ນີ້ເດ້. ຊີ້ນງາມເນາະ ເຂດຊົນນະບົດນີ້ ສ່ວນຫຼາຍເຂົາເຈົ້າກໍຄືຕຳຊີ້ນແບບນີ້ນີ້ພີ່ນ້ອງ. ມາມື້ນີ້ບໍ່ຜິດຫວັງເລີຍທຸກຄົນ ໄດ້ພໍ້ສາວສວຍໝູ່ບ້ານພູບັກມີ ໄປຫາສາວນຸໝູ່ບ້ານປາລອຍ ກໍຄືບໍ່ໄດ້ພໍ້ນ້ອງ ກໍເລີຍແວະມາຢ້ຽມມາຢາມສາວພູເມືອງມີທຸກຄົນ ຢູ່ເຮືອນຢູ່ຊານຫຼາຍໆຄົນ. ຫຼັງຈາກນ້ອງແລ້ວເຮັດໄຮ່ເຮັດສວນ ກໍຄືພັກຜ່ອນ ກໍບໍ່ໄດ້ພັກທຸກຄົນ ເຮັດວຽກເປັນຕາມປະເພນີ ຕາມຮູບຕາມສິນຊົນເຜົ່າມັງກອງທຸກຄົນ. ຂະຫຍັນເດ້ ສາວລາວເຂດນີ້ເດ້ພີ່ນ້ອງ. ຢືມເງິນເຈົ້າກ່ອນແຕ່ງເຈົ້າ. ມື້ນີ້ເຈົ້າອາບນ້ຳເຊົ້າເນາະ. ປົກກະຕິຂ້ອຍມາເຈົ້າກໍບໍ່ໄດ້ອາບນ້ຳເດ້. ອາບນ້ຳແຕ່ເຊົ້າບໍ່? ອໍ ເອົາ ເບິ່ງວິຖີຊີວິດນ້ອງມາຕາມສິນທຸກຄົນ. ຂ້ອຍມາມື້ນັ້ນໄດ້ຈັກໂຕ? ປະມານຈັກເດືອນຈຶ່ງສຸດນ້ອງ? 11 ໂຕແລ້ວ. ໂອ້ ເພີ່ມຂຶ້ນອີກແລ້ວທຸກຄົນ. 2 ເດືອນ. ປໍ 2 ເດືອນ. ຄັນຂາຍນີ້ຜືນໜຶ່ງເທົ່າໃດນ້ອງ? ຜູ້ໃດອີແມ່ເຈົ້າ? ບໍ່ເຄີຍຂາຍບໍ່? ມີແຕ່ນຸ່ງເອງ. ເອີຍ ແມ່ຜູ້ນັ້ນ ສ່ວນຫຼາຍກະໃຫ້ພີ່ນ້ອງເນາະ. ລູກສາວນີ້ແມ່ ນາວກະດ້າງ ມາແລ້ວໄມເບີນເດ້. ຖ້າວ່າແມ່ເຈົ້າເອົາ 50 ລ້ານ ບັດຜູ້ບ່າວເຈົ້າທີ່ມັກເຈົ້າເຂົາເງິນເຂົາບໍ່ມີ ເຈົ້າຊິເຮັດແນວໃດບາດນີ້? ເຈົ້າຊິເຮັດແນວໃດ? ເອົາ ແມ່ເຈົ້າບໍ່ໃຫ້ໄດ໋ ໃຫ້ບໍ່ແມ່? ຄັນບໍ່ມີເງິນໄດ໋ນີ້ ລູກມັກນີ້ບໍ່ມີເງິນນີ້ ຊິໃຫ້ບໍ່ ຫຼືບໍ່ໃຫ້? ບໍ່ມີເງິນລະເອົາ. ອ້າວ ໂອ້ ຍັງໃຈດີຢູ່ຊະ ບໍ່ມີເງິນກໍໄດ້ວ່າ. ຕີວ່າຈະໄດ້ 50 ລ້ານ ມັກຮັກກັນ ຄັນບໍ່ມີກໍເອົາເນາະ. ໄອ້ແມ່ເຖົ້າວ່າຢາກໄດ້ 50 ລ້ານບໍ່? ຢາກໄດ້ 50 ລ້ານ. ແຕ່ມື້ນັ້ນນີ້ແມ່ເຖົ້າວ່າ ລູກສາວຫຼ້າ 30 ລູກສາວກົກ 30 ຄັນເອົາເບິດສອງ 60 ລ້ານໄດ໋ ຂ້ອຍຖາມເລີຍໄດ໋. ໄດ້ມາສອງເລີຍ. ເອີ ໂອ້ ມາມື້ນີ້ແມ່ເວົ້າໃໝ່ອີກ ລູກສາວງາມຂຶ້ນ ງາມຂຶ້ນ ເວົ້າຂຶ້ນຕະຫຼອດຂະດອກນີ້. ຫາກແຕ່ວ່າຍັງໃຈດີຢູ່ ຍັງຫຼຸດໃຫ້ ວ່າບໍ່ມີເງິນກໍເອົາລະເວົ້າ. ເອົາບໍ່ສາວແລດ? ເອົາ. ເອົາໄດ້ເນາະ ບໍ່ມີເງິນກະ ເອົາໄດ້ເນາະ ແຕ່ເຈົ້າເຮັດຫຍັງບໍ່ເປັນ ເປັນແຕ່ລ້ຽງແບ້. ເຈົ້າຊິເອົາເງິນໃສເຮັດຮີດເຈົ້າບາດນີ້? ເອົາເງິນພໍ່ແມ່. ເອົາເງິນພໍ່ແມ່. ເອົາ ອີແມ່ເອີຍ ຟັງໄດ໋ ລູກສາວເວົ້າວ່າ ຖ້າບໍ່ໄດ້ເງິນນຳຜົວມາເຮັດຮີດ ເອົາເງິນເຈົ້າໄດ໋. ເຈົ້າຊິຂາຍຫຍັງບັດນີ້? ຂາຍແບ້ແລ້ວເນາະ. ຂາຍແບ້. ດີແລ້ວເຈົ້າຍັງມີແບ້. ຮີດເຈົ້ານີ້ມີຫຍັງແດ່? ບໍ່ຮູ້. ຖາມເບິ່ງອີແມ່ເດີ ມີແບ້ບໍ່? ມີງົວ ມີໝູ ມີເຫຼົ້າ ມີເຂົ້າສານ ຄົບໝົດເນາະ ເຄື່ອງຢູ່ຂອງກິນ. ແຕ່ວ່າບໍ່ໄດ້ແທ້ໆ ເຄື່ອງແຕ່ນັ້ນປະເລີຍ ຮີດໂຕນັ້ນປະເລີຍກໍໄດ້ ຄະແນນໄດ້ຜົວຢ່າງດຽວ. ແຕ່ວ່າເອື້ອຍເຈົ້ານີ້ຄືໃກ້ຊິໄດ້ຜົວແລ້ວ ຂ້ອຍເບິ່ງນີ້ພຸ້ນ ຕຳຊິນທ່າແລ້ວ ວ່າເຮັດຮີດ ຊົນເຜົ່າມັງກອງຕ້ອງແບບນີ້ເດີທຸກຄົນເດີ. ເນັດແກະລະວຽຍແມ່ນເອີຍ. ຖ້າວ່າຊິເອົາຜົວນີ້ຕ້ອງມີຊິນໄດ້ ກຽມຊິນໄວ້. ຫູກໂຕນີ້ໃຜຕຳນະ? ເຈົ້າບໍ່ເຮັດຫູກນີ້? ບໍ່ ອີແມ່. ອີແມ່. ເຈົ້ານີ້ຕຳຫູກບໍ່ເປັນ ຢາກໄດ້ຜົວນີ້ອາໄສແມ່ຢ່າງດຽວ ເຮັດຊິນໃຫ້. ຜູ້ງາມໆເລີຍທຸກຄົນ. ເຈົ້າຊິໄປໃສ ເຈົ້າຕິງໂຕມື້ນີ້ສາວກົກ? ຢູ່ເຮືອນບໍ່? ໂອ້ ໄດ້ເສື້ອງາມເນາະ. ຊື້ມາເທົ່າໃດ? ຮະ? 150,000. ເປັນຈັ່ງໃດເສື້ອທີ່ບ່າວອຸດອນໃຫ້ມື້ນັ້ນ ເສື້ອຄູ່ນ້ອງ ນ້ອງບໍ່ໄດ້ນຸ່ງເລີຍບໍ່? ນຸ່ງ. ນຸ່ງແລ້ວ. ອໍ ຄິດຮອດບ່າວອຸດອນກໍຄືນຸ່ງເສື້ອເລີຍ. ເອົາ ທຸກຄົນເອີຍ ຫຼັງຈາກມາຢ້ຽມມາຢາມສາວແລດ ກໍມາຢ້ຽມມາຢາມສາວກົກຢູ່ເຮືອນຢູ່ຊານເພິ່ນເດີທຸກຄົນ. ອັນນີ້ຈະເປັນບ້ານນ້ອງເດ້ ເພາະວ່າບ່າວຕາກໍມີ FC ຫຼາຍໆຄົນ ບ່າວຕາໄປຢ້ຽມໄປຢາມນ້ອງ. ເອົ້າ ໄປໃສແລ້ວ? ຜູ້ສາວບໍ່ເຫັນຫວາ? ເອີ ເພິ່ນໄປເອົາສາດມາປູສາດເດີທຸກຄົນເອີຍ. ນີ້ເຂດຊົນນະບົດເຫັນບໍ່ພີ່ນ້ອງ? ເວລາແຂກມາຢ້ຽມມາຢາມນ້ອງກໍຕ້ອງແບບນີ້ເດ້ ໃຈດີຫຼາຍເລີຍທຸກຄົນ. ສາວກົກຄົນງາມ ໝູ່ບ້ານພູນເມືອງມີເດີພີ່ນ້ອງ. ຖ້າຜູ້ໃດມາຢ້ຽມມາຢາມນ້ອງກໍຄືແບບນີ້ເດີທຸກຄົນ. ມາບໍ່ຜິດຫວັງ ເຮືອນຊານບ້ານຊ່ອງນ້ອງກໍປະມານຊ່ຳນີ້ແຫຼະ. ນ້ອງກໍເປັນລູກກຳພ້າພີ່ນ້ອງເອີຍ ບໍ່ມີພໍ່. ເຫັນແລ້ວກໍສົງສານນ້ອງຫຼາຍພີ່ນ້ອງ. ນ້ອງກໍເປັນຄອບຄົວທີ່ຍາກຈົນແດ່. ອັນນີ້ຈະເປັນເຮືອນ ຕອນນີ້ພໍ່ຍັງບໍ່ທັນໄດ້ເສຍເນາະ ເຮັດໄຮ່ເນາະ. ຫຼັງຈາກນັ້ນກໍບໍ່ມີໃຜເຮັດເລີຍທຸກຄົນເອີຍ. ແມ່ນຫຍັງອັນນີ້ນະ? ໝາກແຕງບໍ່? ນ້ຳກິນ. ເອີ ນ້ອງເອົານ້ຳກິນເດີທຸກຄົນ. ເຈົ້າໄປຕັກມື້ເຊົ້ານີ້ບໍ່ນ້ອງ? ແມ່ນ. ໂອ້ ເວລາຕັກນ້ຳຕ້ອງອ້ອມແບບນີ້. ເອົາ ເຫັນບໍ່ທຸກຄົນ? ສຸດຍອດເດ້ ສາວລາວເຂດນີ້ເດີທຸກຄົນ. ເວລາເຮົາມາຢ້ຽມມາຢາມ ເອົານ້ຳກ່ອນມາກິນ ມັນເປັນຕາມປະເພນີເດີ. ນີ້ ນັ່ງຫຼິ້ນນັ່ງແອ່ງກັບນ້ອງກ່ອນ. ງາມເນາະ ເຈົ້າແຕ່ງໂຕມື້ນີ້ເນາະ. ຂ້ອຍມາມື້ນີ້ເຈົ້າກະເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວເດ້ສາວກົກ. ເປັນຈັ່ງໃດມື້ນີ້ເຈົ້າບໍ່ໄດ້ໄປທ່ຽວບຸນຊ່ວງເຮືອເມືອງເຊໂປນບໍ່? ບໍ່ໄປ. ບໍ່ມີໃຜພາໄປ. ຄັນສົມມຸດວ່າມີບຸນຊ່ວງເຮືອໃນເມືອງນອງເຮົາ ມີບ່າວອຸດອນຊິພານ້ອງໄປ ນ້ອງໄປບໍ່? ໄປຫຼິ້ນບໍ່? ໄປ. ໄປຫຼິ້ນເນາະ ບໍ່ມີເງິນກໍຢ່າ ແຄ່ມີໃຈ. ເປັນຈັ່ງໃດຮູ້ສຶກທີ່ບ່າວອຸດອນໃຫ້ນ້ອງເສື້ອມື້ນັ້ນ ເປັນຈັ່ງໃດ ດີໃຈບໍ່ນ້ອງ? ແມ່ນ. ດີໃຈຫຼາຍເນາະ. ອີກບໍ່ດົນອ້າຍເພິ່ນກໍຊິມາຢ້ຽມມາຢາມໄດ້ເຈົ້າໄດ໋. ອ້າຍເພິ່ນເວົ້າວ່າຄິດຮອດເຈົ້າຫຼາຍເລີຍ ເພາະວ່າເຈົ້າກໍບໍ່ມີຫຍັງ ເຮືອນຊານບ້ານຊ່ອງກໍຍັງບໍ່ມີເນາະ ທຸກຍາກພີ່ນ້ອງເອີຍ. ນ້ອງມາມື້ນີ້ 16 ປີ ຍັງ 2 ປີກໍຊິເອົາຜົວເລີຍເດ້ ຊິເອົາບໍ່? ສາວດອນຈັກປີ ຈັກປີສາວດອນ? 15 ປີແລ້ວ. 15 ປີແລ້ວ. ອໍ ຕອນນ້ອງເອົາຜົວອາຍຸ 14 ເນາະ ສາວດອນ ກໍຄືເຈົ້າ 16 ປີ ສ່ວນເຈົ້າເອື້ອຍຍັງບໍ່ທັນໄດ້ເອົາ. ບໍ່ມີໃຜມັກບໍ່ ຫຼືວ່າຈັ່ງໃດ ຫຼືວ່າເຈົ້າເລືອກຫຼາຍ? ຍັງບໍ່ຢາກເອົາແຕ່ນ້ອຍ. ອໍ ໃຫ້ມັນໃຫຍ່ໆກ່ອນເນາະ. ຖ້າມີຄົນຢາກຄຸຍກໍຄຸຍ ໃຫ້ມັນຮອດ 18 ປີເນາະ ຈຶ່ງເອົາກັນໄດ້ທຸກຄົນ. ກໍແມ່ນຄວາມນ້ອງສາວກົກທຸກຄົນ ເອົາຜົວແຕ່ນ້ອຍຢ້ານເປັນແມ່ຮ້າງເນາະ. ຈັ່ງນັ້ນເຂົາວ່າເປັນສາວແມ່ຮ້າງນ້ອຍ. ນີ້ທຸກຄົນ ເປັນຈັ່ງໃດອ້າຍມາມື້ນີ້ມີເນັດແລ້ວບໍ່? ບໍ່ມີ ເນັດເບິດແລ້ວ. ແມ່ນ. ໂອ້ ພີ່ນ້ອງເອີຍ ຜູ້ໃດໃຈດີກໍຕື່ມໃຫ້ນ້ອງນີ້ເດີ. ປົກກະຕິນ້ອງນີ້ກໍບໍ່ເຄີຍຂໍເງິນຜູ້ໃດເນາະ ຄັນມີຜູ້ໃຫຍ່ໃຈດີໃຫ້ນ້ອງກໍດີໃຈເນາະ ຈະໄດ້ຕື່ມເນັດ ພີ່ນ້ອງເອີຍ. ຂໍແຕ່ເງິນນັ້ນເອື້ອຍ. ເອີ ເງິນເອື້ອຍເຈົ້າ ເອື້ອຍເຈົ້າໄປເຮັດງານບໍ່? ແມ່ນ. ໂອ້ ຍັງບໍ່ທັນໄດ້ມາເລີຍ. ໂອ້ ສະແດງວ່າເຮືອນເຈົ້ານີ້ມີແຕ່ເອື້ອຍເຈົ້າໄປຫາເງິນ. ເດືອນໜຶ່ງເທົ່າໃດເອື້ອຍເຈົ້າຝາກມາເງິນ? ບໍ່ມີເລີຍ. ເດືອນໜຶ່ງລ້ານ. ລ້ານໜຶ່ງ. ອໍ ແລ້ວກະພໍດີຊື້ເກືອແປ້ງນົວເນາະ ກໍຄືເຈົ້າຢູ່ເຮືອນຢູ່ຊານກະຊ່ວຍວຽກອີ່ແມ່ກັບອ້າຍ. ອໍ ສ່ວນເອື້ອຍຫາເງິນເນາະທຸກຄົນ. ສາວລາວເຂດນີ້ຂະຫຍັນຫຼາຍເດີພີ່ນ້ອງ. ຮະ? ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມສາວກົກເລີຍເດີ. ຖ້າຜູ້ໃດສົນໃຈສາວກົກ ຄ່າດອງເທົ່າໃດເນາະສາວກົກ? 15. 15. ໂອ້ ໃຈດີຫຼາຍເດີທຸກຄົນ ຄ່າດອງ 15 ລ້ານ. ຖ້າຜູ້ໃດຢາກຈີບນ້ອງກໍຄືໝັ້ນກ່ອນເດີພີ່ນ້ອງ ໃຫ້ມັນຮອດ 18 ປີຈຶ່ງຄ່ອຍເອົາເນາະສາວກົກເນາະ. ແມ່ນ. ດົນແລ້ວບອມຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງທຸກຄົນ ຄິດຮອດນ້ອງຫຼາຍເລີຍ ເພາະວ່າ FC ກໍຄິດຮອດ ບອມຕາກໍຕິດພາລະກິດຫຼາຍ ກໍເລີຍບໍ່ໄດ້ໄປຫານ້ອງ. ມື້ນີ້ກໍຈັດໃຫ້ຕາມຄຳຂໍ FC ຫຼາຍໆຄົນ ໃຫ້ບອມຕາໄປຢ້ຽມໄປຢາມທຸກຄົນ ເພາະວ່າສາວກົກກໍເລີ່ມໃຫຍ່ເລີ່ມສວຍແລ້ວພີ່ນ້ອງ ແຕ່ງໂຕກໍງາມໆເດີພີ່ນ້ອງເອີຍ. ອັນນີ້ແມ່ນສະໄຕແບບໃດເຂົາເອີ້ນນະ ບ້ານໆເນາະ. ອັນນີ້ລາຄາແພງເດີທຸກຄົນ ບອມຕາເຫັນນ້ອງນຸ່ງເສື້ອນີ້ ບອມຕາລະຫຼົງເລີຍ ຄິດວ່າສາວຫວຽດນາມ ບໍ່ແມ່ນວ່າສາວກົກພີ່ນ້ອງ. ສາວກົກສາວແຫຼບ ມີແຕ່ສາວສວຍເດີທຸກຄົນ. ໝູ່ບ້ານພູນໝາກມີ ພາສາບ້ານ ພາສາບາງກອກເອີ້ນບ້ານຫຍັງອັນນີ້? ປູນມະໄນ. ປູນມະໄນ. ປູນມະໄນກໍຄືບ້ານພູນໝາກມີ ປະໄນກໍຄືໝາກມີບໍ? ໂອ້ ປະໄນຄືໝາກມີເດີທຸກຄົນ. ອັນນີ້ສາວກົກຄົນງາມເດີ. ຄັນແຂກມາຢ້ຽມມາຢາມ ບໍ່ວ່າຈະເປັນໜຸ່ມລາວໜຸ່ມໄທ ກະແບບນີ້ຄືກັນບໍ່ນ້ອງ? ແມ່ນ. ອໍ ບໍ່ເຄີຍຄຸຍເນາະ. ຖ້າເຮົາເຄີຍຄຸຍກໍບໍ່ມີຫຍັງເນາະ. ເຮົາກໍມີແຕ່ໃຈລະພີ່ນ້ອງ ແຂກມາຢ້ຽມມາຢາມ. ຫຼັງຈາກນັ່ງຫຼິ້ນແອງກັບນ້ອງແລ້ວ ບອມຕາກໍຊິພານ້ອງມາຕຳເຂົ້າປຸ້ນເດີທຸກຄົນ. ນ້ອງເວົ້າວ່າບໍ່ມີອາຫານກິນ ກິນແຕ່ໜໍ່ໄມ້ເນາະ. ເຂົາຂາຍຫຍັງແດ່ຢູ່ບ້ານນ້ອງ? ເຂົາຂາຍຫຍັງແດ່? ຫຼາຍຢ່າງ. ຫຼາຍຢ່າງຢູ່ບໍ່? ໂອ້ ສະແດງວ່າໝູ່ບ້ານເຈົ້ານີ້ອຸດົມສົມບູນເນາະ. ນອກທີ່ສຸດກັບຕົວເມືອງກໍຂາຍຫຼາຍໆຢ່າງທຸກຄົນ. ນ້ອງຢາກ ແທ້ໆນີ້ນ້ອງຢາກກິນຫຍັງ? ຮະ? ຕາດັງເອດ. ຕາດັງເອດ. ເພິ່ນວ່າຕາດັງບໍ່ຮູ້ເລີຍ ເພິ່ນວ່າ ບອມຕາຖາມວ່າເຈົ້າຈະກິນຫຍັງ ເພິ່ນວ່າຕາດັງຕິ. ອັນນີ້ສາວກົກເດ້ ບ່າວໄຊ ສາວກົກ ເຫັນບໍ່? ສວຍເດີ ສາວກົກງາມຫຼາຍເດ້. ນ້ອງກໍເລີ່ມໃຫຍ່ແລ້ວ ຕອນນີ້ນ້ອງອາຍຸ 16 ປີແລ້ວ. ສາວກົກຄົນງາມ. ດົນແລ້ວບອມຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງ ເພາະວ່າບອມຕາມາມື້ນີ້ກໍ ໂອ້ ນ້ອງເລີ່ມໃຫຍ່ແລ້ວເດີທຸກຄົນ. FC ເວົ້າວ່າ ສວຍມາກຄັບສາວລາວ. ຂອບໃຈແດ່. ຂອບໃຈເດີ. ຂອບໃຈເດີ. ຕາຮັກເນາະ ບ່າວໄຊວ່າຕາຮັກເນາະ. ຂອບໃຈເດີ. ເຈົ້າຈື່ບໍ່ ບ່າວໄຊບໍ່? ຈື່ບໍ່? ຈື່ເດີ ເພິ່ນວ່າ. ເມື່ອໃດຊິມາເມືອງນອງ ບ່າວໄຊ? ສາວລາວຄິດຮອດເດີ ສາວກົກຄິດຮອດເຈົ້າຫຼາຍ. ນີ້ສາວກົກງາມ ງາມ ງາມພີ່ນ້ອງເອີຍ ງາມທັງຈິດ ງາມທັງໃຈ ງາມທັງໂຕພີ່ນ້ອງເອີຍ. ມາຢ້ຽມມາຢາມເບິ່ງນີ້ ສາວລາວເຂດຊົນນະບົດນີ້ທຸກຄົນ ເອົານ້ຳມາກິນກ່ອນເດ້ ເຫັນບໍ່? ປະເພນີ ອັນນີ້ກໍຄືນ້ຳງ່ວຍ ນ້ຳສ້າງ ນ້ອງໄປຕັກ ບ່ອນເຮົາໄປຕັກເດ້ ບ່າວໄຊ. ເວລາໄປຕັກນ້ຳ ນ້ອງກໍອ້ອງເອົາເນາະ. ບໍ່ມີລົດບໍ່ເຮືອນເຈົ້າ? ມີ. ມີ. ເຈົ້າຂັບບໍ່ເປັນ? ຂັບເປັນ. ຂັບເປັນຢູ່ບໍ່? ມີບ່າວບຸນຍັງຖາມວ່າຜູ້ສາວບ້ານໃດເດ້? ບ້ານພູນໝາກມີ. ບ້ານພູນໝາກມີເດີ ວິລມະໄນ ວິລປະໄນເດີ ປະໄນຄືໝາກມີ. ອໍທັງເພິ່ນວ່າ ອໍທັງເພິ່ນວ່າຈັ່ງໃດ? ງາມຫຼາຍເນາະ. ຂອບໃຈເດີບ່າວໄຊ. ຂອບໃຈເດີ. ນີ້ ຂອບໃຈເດີ. ມື້ນີ້ນ້ອງບໍ່ມີເນັດເດີບ່າວໄຊເອີຍ ນ້ອງບໍ່ມີເນັດ ຂາດນັດແລ້ວ ຫຼາຍມື້ແລ້ວບໍ່ມີເນັດ. ນ້ອງກະ ບ່າວຕາໄປຢ້ຽມໄປຢາມເຈົ້າ ມື້ນັ້ນເຈົ້າອອກກ່ຽວເຂົ້ານາບໍ່? ກໍເລີຍຄ່ອຍ ໄປຊ່ອຍເຂົາ ໄປຊ່ອຍເຂົາ. ໂອ້ ກໍຄືນາຂອງນ້ອງແລ້ວ ແລ້ວກໍໄປຊ່ອຍຊາວບ້ານອີກ. ໂອ້ ໃຈດີເນາະເຈົ້າເນາະ ທັງງາມທັງໃຈດີພີ່ນ້ອງ ສາວກົກຄົນງາມເດີພີ່ນ້ອງ. ອ້າຍເຈົ້າໄປໃສມື້ນີ້ ຄືບໍ່ເຫັນຢູ່ເຮືອນຢູ່ຊານ? ນຶກວ່າຕາ ຮະ? ຕາກົວອາລິ. ຫຍັງຕາກົວອາລິ? ພາສາລາວເດ້ ແປວ່າຈັ່ງໃດຕາກົວອາລິ? ຮະ? ພາກັນໄປຫາໝູ່. ໄປຫາໝູ່. ຕາກົວອາລິຄືໄປຫາໝູ່. ແປໃຫ້ເດີ ບ່າວໄຊ ຕາກົວອາລິໄປຫາໝູ່ເດີ ເພິ່ນວ່າ. ບໍ່ແມ່ນເຮັດຄອກໝູ່ບໍ່? ເອີ ເຮັດຄອກໝູ່ ເຮັດຄອກໝູ່ ນ້ອງວ່າຕາກົວອາລິເດີທຸກຄົນ. ນ້ອງເວົ້າລາວກະບາງຄຳຮູ້ ບາງຄຳບໍ່ຮູ້ເນາະ ເພາະວ່າໝູ່ບ້ານນ້ອງກະນອກທີ່ສຸດກັບຕົວເມືອງ. ແຕ່ນີ້ຫາເມືອງນອງກະປະມານຈັກຫຼັກນ້ອງ ໝູ່ບ້ານເຈົ້າ? ບໍ່ຮູ້. ບໍ່ຮູ້ບໍ່? ໄກຢູ່ບໍ່? ໄກ. ໄກເນາະ. ເຄີຍບໍ່ ເວລານ້ອງເຂົ້າເມືອງນີ້ ຊື້ເຄື່ອງຂອງຍ່າງເອົາ ເຄີຍມີບໍ່? ເຄີຍໄປບໍ່? ບໍ່ມີເລີຍ. ມີແຕ່ໄປນຳໝູ່ເນາະ. ຄັນເຮົາບໍ່ມີລົດກໍຄືຂີ່ນຳໝູ່ທຸກຄົນເລີຍ. ສະບາຍດີເດີທຸກຄົນ ສະບາຍດີ ສະບາຍດີທີ່ເຂົ້າມາຕິດຕາມຮັບຊົມມື້ນີ້ເດີ. ມື້ນີ້ດົນແລ້ວ ບ່າວຕາບໍ່ໄດ້ໄລຟ໌ສົດທຸກຄົນ. ໝູ່ບ້ານນ້ອງກະສັນຍານດີເລີຍທຸກຄົນ ເລີຍມາໄລຟ໌ສົດ ມາຢ້ຽມມາຢາມນ້ອງຄືເກົ່າ. ຜູ້ໃດຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊນີ້ເດີພີ່ນ້ອງ. ມື້ນີ້ກະສາວກົກເວົ້າວ່າຄິດຮອດອ້າຍເພິ່ນຈາກຈັງຫວັດອຸດອນເນາະ. ເຈົ້າຮູ້ຊື່ບໍ່ອ້າຍເພິ່ນນະ? ຊື່ວ່າຈັ່ງໃດ? ບໍ່ຮູ້. ບໍ່ຮູ້. ໂອ້ ອ້າຍເພິ່ນບໍ່ບອກວ່າຊື່ບໍ່? ເຈົ້າຊື່ສາວກົກ ແຕ່ອ້າຍເພິ່ນຊື່ສາວລົກ ບ່າວລົກ. ອ້າຍເພິ່ນຊື່ອ້າຍແຊບ. ເປັນຈັ່ງໃດ ໃຈດີບໍ່? ແມ່ນ. ໃຈດີເນາະ ທັງຫຼໍ່ທັງໃຈດີພີ່ນ້ອງ. ຖ້າອ້າຍເພິ່ນມາທາງໃດ ອ້າຍເພິ່ນກໍບໍ່ຜິດຫວັງເດ້. ຈັດໃຫ້ສາວລາວບໍ່ຜິດຫວັງເລີຍ. ມີຫຍັງອ້າຍເພິ່ນກໍຊິຊື້ໃຫ້ພີ່ນ້ອງ. ເພາະວ່າອ້າຍເພິ່ນກໍບໍ່ມີເງິນມີຄຳຄືກັນ ແຕ່ອ້າຍເພິ່ນມາທຳບຸນ ເຫັນເຂດຊົນນະບົດຍັງຍາກຈົນ ອ້າຍເພິ່ນກໍເປັນຫ່ວງຊາວລາວບ້ານເຮົາ ກໍເລີຍອ້າຍເພິ່ນກໍຊື້ເຄື່ອງຂອງຫຼາກຫຼາຍ. ຊາວບ້ານພູນໝາກມີ ມີແຕ່ຄົນງາມໆເນາະ ບ່າວບຸນຕາ ສາວກົກ ສາວແລດ ສາວໄປ ເພິ່ນວ່າ. ແມ່ນ. ເຈົ້າເປັນໝູ່ຄູ່ກັບສາວໄປບໍ່? ເປັນອ້າຍນ້ອງກັນ. ເອື້ອຍນ້ອງກັນ. ແຕ່ນ້ອງໆນີ້ບໍ່ເຄີຍໄປນຳກັນບໍ່? ໂອ້ ບ້ານຢູ່ໄກ. ບ້ານຢູ່ໄກ ເຮືອນໄກກັນ ເຮືອນໄກອີ່ຫຼີເນາະ. ໂອ້ຍ ພີ່ນ້ອງເອີຍ ສາວກົກກັບສາວໄປເປັນພີ່ນ້ອງກັນເດີ. ເພາະວ່າບອມຕາໄປຖ່າຍຄລິບກໍບໍ່ໄດ້ຖ່າຍນຳກັນກັບສາວກົກກັບສາວໄປຢູ່ນຳກັນ ເພາະວ່າເຮືອນກໍຄືໄກກັນອີ່ຫຼີເນາະ. ໄກອີ່ຫຼີ ບໍ່ແມ່ນໄກກັນ. ໂອ້ຍ ພີ່ນ້ອງເອີຍ ບໍ່ສະບາຍພີ່ນ້ອງ ມາມື້ນີ້ເປັນໄອແດ່. ແຕ່ສາວກົກກໍງາມຫຼາຍເດ້ທຸກຄົນ ງາມເປັນຕາຮັກຕາແພງເລີຍ. ຕອນຈັກໜ້ອຍອ້າຍຊິຕື່ມເນັດໃຫ້ເດີ ເອົາບໍ່? ເອົາ. 2000 ເດ້. ກໍເອົາ. 2000 ກໍເອົາ. ພໍໄດ້ໂທເອື້ອຍໄປເຮັດງານເນາະ. ຍື່ນນ້ຳໃຫ້ອ້າຍແດ່. ເຫັນບໍ່ທຸກຄົນ ຍື່ນນ້ຳ ນ້ອງກໍຍື່ນໃຫ້ເດ້ ໃຈດີທຸກຄົນ. ນ້ຳສ້າງເນາະ ບໍ່ໄດ້ຕົ້ມເນາະ ຕັກໄປແລ້ວກິນເລີຍ. ບໍ່ເຈັບທ້ອງບໍ່? ບໍ່. ອໍ ບໍ່ມີສານເຄມີເລີຍທຸກຄົນ ນ້ຳສ້າງທຳມະຊາດ. ຂອບໃຈເດີ. ມາ ມາ ທຸກຄົນມາເບິ່ງນີ້ ສາວລາວໃຈດີເດີທຸກຄົນ. ເຫັນບໍ່? ແຫ່ງກ່ອນຂ້ອຍເຈົ້າເນາະ. ບັນຊວນຊາວກົກ ບັນຊວນແປວ່າຈັ່ງໃດ? ສະບາຍດີ. ສະບາຍດີ. ຂ້ອຍຮັກເຈົ້າ. ເວົ້າດູ ຂ້ອຍຮັກເຈົ້າເປັນບໍ່? ກຶອາເບີນໄມ. ກຶອາເບີນໄມ. ແຕ່ກຶແຕ່ໄມ. ອ້າວ ມາມື້ນີ້ຄືງາມແທ້. ເຈົ້ານີ້ບໍ່ໄດ້ແລ້ວ ຂ້ອຍມານີ້ງາມຂຶ້ນຕະຫຼອດເລີຍ. ຄວາມງາມຂອງເຈົ້າຄືບໍ່ຢູ່ບ່ອນເກົ່າບໍ່? ໄປເລື້ອຍໆ ຢູ່ບ່ອນເກົ່ານີ້ ຂຶ້ນເລື້ອຍໆເດ້ ຄວາມງາມເດ້. ຕອນນີ້ຂ້ອຍເຫັນເຈົ້າງາມອີ່ຫຼີ. ສາວກົກ ມີ FC ເວົ້າວ່າງາມ ງາມແບບນີ້ ເອົາບໍ່ບ່າວເຖົ້າສາວກົກ ເພິ່ນວ່າ. ເອົາບໍ່ບ່າວເຖົ້າ? ເອົາບໍ່? ປະມານອາຍຸເທົ່າໃດນ້ອງຊິເອົາ? 50. 50 ເດີ ໂອ້ຍ ເອົາໄດ້ເດີ. ເຮົາກໍຈະຮອດ 50 ໄວໆເດ້ ເສຍດາຍບໍ່ເຖົ້າເດ້ເຮົາກະ. ຈັກປີແລ້ວເຈົ້າ? ຫື? ເຮົາກໍ 16. 16. ບໍ່ເອົາບໍ່? ສ່ຳກັນກັບສາວກົກເລີຍ. ເຈົ້າເຊື່ອບໍ່ສາວກົກວ່າ 16 ປີ ບ່າວແກ້ວ ປະມານຈັກປີ? 79 ປີ. ໂທ ບໍ່ວົງໂທ. ຮັລໂຫຼ ຢູ່ພີ້ບ້ານພຸ້ນມົງມີ ເຈົ້າຢູ່ໃສດຽວນີ້? ອີ່ຫຼີເນາະ. ເຈົ້າເວົ້າມື້ກ່ອນເຈົ້າເວົ້າວ່າຮັກໜຸ່ມອຸດອນ ເຈົ້າເວົ້າເຈົ້າຮັກລາວ ດຽວນີ້ເດ້ ຍັງຮັກຄືເກົ່າບໍ່? ຮັກແຕ່ບໍ່ຮູ້ຊື່ແລ້ວວ່າ. ເຈົ້າບໍ່ໄດ້ຕິດຕໍ່ກັນກັບລາວບໍ່ດຽວນີ້? ຕິດຕໍ່. ຕິດຕໍ່ຢູ່. ຮັກແຕ່ບໍ່ກ້າບອກ. ຊື່ນະບໍ່ຮູ້ຊື່ລາວນະ. ສະແດງວ່າເຈົ້ານີ້ແອບຮັກລາວຂ້າງດຽວ ລາວບໍ່ຮັກເຈົ້າ ຫຼືວ່າລາວກໍຮັກເຈົ້າຢູ່ບໍ່? ລົມກໍຕ້ອງຮູ້ຈັກ ເຈົ້າຕ້ອງຮູ້ຈັກລາວວ່າລາວຄິດຈັ່ງໃດກັບເຈົ້າ. ເຈົ້າຄິດວ່າລາວຮັກເຈົ້າບໍ່ ຫຼືບໍ່ຮັກ? ບໍ່ຮັກ. ແຕ່ເຈົ້າເດ ຮັກລາວບໍ່? ຮັກ. ຈັກເປີເຊັນ? ຮັກເປັນອ້າຍ. ຮັກເປັນອ້າຍ. ແລ້ວໆ ບາດນີ້ເສຍໜຸ່ມອຸດອນເຮົາຜິດຫວັງແລ້ວ. ເອີ ລາວໃຈດີ. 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 ສົມມຸດ ຮັກລາວໃຈດີຊື່ ບໍ່ແມ່ນວ່າເຈົ້າຊິເອົາລາວ. ຄັນລາວຊິເອົາເຈົ້ານີ້ ເຈົ້າເອົາບໍ່ໄດ້. ຮະ? ລາວບໍ່ມັກດອກ. ລາວບໍ່ມັກ. ຄັນລາວມັກເຈົ້າ ເຈົ້າຊິເອົາບໍ່? ເບິ່ງກ່ອນ. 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 ຄຸຍກັນກ່ອນເນາະ ຄຸຍໄປດົນໆເນາະ ນິໄສແບບໃດເນາະ ຖ້າຖືກໃຈກໍຄືເອົາໄດ້ ຖ້າບໍ່ຖືກໃຈເປັນພີ່ເປັນນ້ອງ. ເຈົ້າເວົ້າແນວນີ້ຂ້ອຍຮູ້ແລ້ວ. ອໍ ເຈົ້ານີ້ເປັນຄົນເລືອກຫຼາຍຢູ່. ຖ້າເຈົ້າເລືອກຄົນຫຼໍ່ ເລືອກອ້າຍບໍ່ຜິດຫວັງອີກລະ. ບໍ່ໄດ້ເລືອກຄົນຫຼໍ່. ນາງວ່າ ເລືອກຄົນຈິງໃຈ. ເອີ ເລືອກຄົນຈິງໃຈ. ເລືອກຄົນຈິງໃຈ ອ້າຍເວົ້າແລ້ວ ຄັນລາວຈິງໃຈກັບເຈົ້າ ເຈົ້າຊິເອົາບໍ່? ເຈົ້າເພິ່ນຍັງວ່າເບິ່ງກ່ອນອີກຢູ່. ຍັງເບິ່ງກ່ອນອີກຢູ່. ກໍຄືນ້ອງ ຄວາມໝາຍທີ່ນ້ອງເວົ້າວ່າເບິ່ງກ່ອນ ກໍໃຫ້ມັນຮອດ 18 ປີ ແລ້ວກໍຈຶ່ງເອົາໄດ້ ນ້ອງວ່າ ຕອນນີ້ອາຍຸຍັງນ້ອຍ ເອົາຜົວບໍ່ໄດ້ ເພິ່ນວ່າ. ຂ້ອຍບໍ່ຕີຄວາມໝາຍແບບນັ້ນ ຂ້ອຍຕີຄວາມໝາຍວ່າລາວຢາກໄດ້ຄົນຫຼໍ່ເດນີ້ນະ. ຄັນຢາກໄດ້ຄົນຫຼໍ່ ເຈົ້າເອົາອ້າຍລະ. ເອົາ ບ່າວບຸນຕາຈັບກ້ອງໃຫ້ແດ່ ເປັນຕາກ້ອງໃຫ້ແດ່ ຊິໄປກອດນີ້ ກອດໄດ້ບໍ່? ຄັນກອດໄດ້ໂດດໃສ່ໄດ້ນີ້ໄດ໋. ຖ້າຢາກໄດ້ຄົນຫຼໍ່ ຫຍອກນ້ອງເດີທຸກຄົນເດີ. ຖ້າຢາກໄດ້ຄົນຫຼໍ່ກໍຄືເລືອກຄົນມັກໃສ່ໝວກແດງເດີ. ໜຸ່ມໝວກແດງນີ້ ສຸດໆແລ້ວ. ເງິນນະບໍ່ມີ ແຕ່ຄວາມຫຼໍ່ອ້າຍມີພຽບ. 9 ເດືອນ ຫຼໍ່ 9 ເດືອນເດີທຸກຄົນເດີ. ເວົ້າຫຼາຍສາວກົກ ບໍ່ຢາກແນມຮອດກ້ອງເຮົາ. ງາມຫຼາຍເດ້ສາວກົກເດ້. ມາມື້ນີ້ຕາຮັກຕາແພງອີ່ຫຼີ.